ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທຸກທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ, ເຊິ່ງມື້ນີ້ກໍມີຫຼາກຫຼາຍຂ່າວທີ່ຈະມານຳສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ ແລະ ໃນຂ່າວທຳອິດນີ້ຈະນຳພາບັນດາທ່ານໄປທີ່ເຫດແຜ່ນດິນໄຫວທີ່ຟີລິບປິນ ເຮັດໃຫ້ເກີດຄວາມເສຍຫາຍຫຼາຍຢ່າງ. ໃນຕອນເຊົ້າຂອງວັນທີ 1 ຕຸລາ 2025 ນີ້ ໄດ້ເກີດເຫດແຜ່ນດິນໄຫວທີ່ມີຄວາມຮຸນແຮງ 6.9 ລິກເຕີ ຢູ່ເຂດຈຸດໃຈກາງຂອງແຜ່ນດິນໄຫວນັ້ນ ຕັ້ງຢູ່ປະມານ 19 ກິໂລແມັດ ຫ່າງຕາເວັນອອກສຽງເໜືອເມືອງໂບໂກ ຢູ່ແຄມຝັ່ງທະເລ ແລະ ຂອບເຂດທີ່ຢູ່ໃກ້ໆໃນແຂວງຊີບູ ປະເທດຟີລິບປິນ, ເຮັດໃຫ້ມີຜູ້ບາດເຈັບ, ເສຍຊີວິດ ແລະ ສູນຫາຍນັບຮ້ອຍຄົນ. ແຮງສັ່ນສະເທືອນທີ່ມີກຳລັງແຮງເຮັດໃຫ້ປະຊາຊົນຖືກຜົນກະທົບຢ່າງໜັກ, ຫຼາຍຄົນໄດ້ພັກຢູ່ນອກເຮືອນ ຫຼັງຈາກແຜ່ນດິນໄຫວເກີດຂຶ້ນ, ເຮືອນຊານ, ອາຄານ ແລະ ພື້ນຖານໂຄງລ່າງຖືກທຳລາຍຢ່າງກວ້າງຂວາງ. ລັດຖະບານແຂວງຊີບູໄດ້ປະກາດສະພາບໄພພິບັດ ແລະ ກຳລັງເລັ່ງສົ່ງຄວາມຊ່ວຍເຫຼືອໃຫ້ແກ່ຜູ້ທີ່ໄດ້ຮັບຜົນກະທົບ. ກອງທັບໄດ້ສົ່ງທະຫານຮາບ ແລະ ທະຫານອາກາດເພື່ອເສີມຄວາມຊ່ວຍເຫຼືອ. ທ່ານຜູ້ຊົມ ແລະ ມາຕໍ່ກັນທີ່ຂ່າວ ກອງຊ່າງແສງເລກ 3 ປະຕິບັດສຳເລັດໜ້າທີ່ຄະນະປະຕິບັດງານຮັກສາສັນຕິພາບກັບຄືນປະເທດ. ທີ່ສະໜາມບິນໂນຍບາຍ ກົມຮັກສາສັນຕິພາບຫວຽດນາມ ໄດ້ຈັດພິທີຕ້ອນຮັບພະນັກງານພະລາກອນກອງຊ່າງແສງເລກ 3 ທີ່ປະຕິບັດສຳເລັດໜ້າທີ່ ທີ່ຄະນະປະຕິບັດງານປ້ອງກັນຄວາມສະຫງົບຊົ່ວຄາວຂອງສະຫະປະຊາຊາດ ຢູ່ເຂດອາເບສ ກັບຄືນປະເທດ. ທ່ານພັນເອກພິເສດ ມາກ ດຶກຈອງ ຮອງຫົວໜ້າກົມຮັກສາສັນຕິພາບຫວຽດນາມ ໄດ້ຊົມເຊີຍກອງຊ່າງແສງເລກ 3 ທີ່ໄດ້ປະຕິບັດສຳເລັດໜ້າທີ່ທີ່ຄະນະປະຕິບັດງານ UNISFA ຢ່າງດີເລີດ, ພ້ອມທັງສະແດງຄວາມຂອບໃຈ ແລະ ຄວາມພາກພູມໃຈຕໍ່ການປະກອບສ່ວນຂອງກອງຊ່າງແສງເລກ 3 ເຂົ້າໃນໜ້າທີ່ມະນຸດສະທຳອັນສູງສົ່ງຂອງສະຫະປະຊາຊາດ, ໄດ້ສ້າງຄວາມປະທັບໃຈອັນດີງາມຕໍ່ກັບກຳລັງຮັກສາສັນຕິພາບທີ່ຄະນະປະຕິບັດງານ, ປະຊາຊົນທ້ອງຖິ່ນ ແລະ ເພື່ອນມິດສາກົນ ໃນອາຍຸການ 1 ປີ ປະຕິບັດໜ້າທີ່ທີ່ຄະນະປະຕິບັດງານ UNISFA. ກອງຊ່າງແສງເລກ 3 ຂອງຫວຽດນາມ ໄດ້ປະຕິບັດສຳເລັດໜ້າທີ່ສຳຄັນຫຼາຍຢ່າງ, ປະກອບສ່ວນຮັບປະກັນການເຄື່ອນໄຫວຢ່າງໝັ້ນຄົງ ໃຫ້ແກ່ກຳລັງຮັກສາສັນຕິພາບ ແລະ ຊີວິດການເປັນຢູ່ຂອງປະຊາຊົນຢູ່ເຂດອາເບສ. ຍ້ອນມີຄວາມຮັບຜິດຊອບການປະດິດຄິດສ້າງ ແລະ ການເປັນມືອາຊີບ, ກອງຊ່າງແສງເລກ 3 ໄດ້ຢືນຢັນອິດທິພົນຊື່ສຽງ, ຄຸນນະພາບຂອງກຳລັງຊ່າງແສງຫວຽດນາມ ໃນການເຄື່ອນໄຫວຮັກສາສັນຕິພາບຂອງສະຫະປະຊາຊາດ, ໄດ້ຮັບຈົດໝາຍຍ້ອງຍໍຊົມເຊີຍ ການຮັບຮູ້ຄວາມມານະພະຍາຍາມໃນການປະຕິບັດສຳເລັດໜ້າທີ່ຈາກຄະນະນຳຄະນະປະຕິບັດງານ UNISFA. ຕາມການຕີລາຄາຂອງຄະນະປະຕິບັດງານແລ້ວ, ຜົນການປະຕິບັດໜ້າທີ່ຂອງກອງຊ່າງແສງເລກ 3 ຂອງຫວຽດນາມ ໄດ້ສ້າງມາດຕະຖານໃໝ່ໃຫ້ບັນດາກົມກອງຊ່າງແສງຂອງສະຫະປະຊາຊາດ ທີ່ຄະນະປະຕິບັດງານຕ່າງໆ. ທ່ານຜູ້ຊົມ ແລະ ທັງໝົດນັ້ນກໍແມ່ນຂ່າວສານຕ່າງປະເທດທີ່ໄດ້ນຳມາສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ໄລຍະນີ້ກັບຄືນເຂົ້າສູ່ການລາຍງານຂ່າວຈາກທາງສະຖານີກັນຕໍ່.